6 ແມັດພີ່ນ້ອງເອີຍ. ໄດ້ບໍ່? ແມ່ນຫຍັງ? ງູ ບໍ່ປຽກ. ເບິ່ງເດີນ້ອງເດີ ຄ່ອຍເດີ. ໂອ້ຍເນາະ ພີ່ນ້ອງເອີຍ ອີຫຍັງເກາະ? ໄປທາງດິນນີ້ໄດ໋ ຍັງບໍ່ທັນໄດ້ຊື້ຢູ່ ຈະໄປທາງນີ້ໄດ້ນະ ໄປຊ່າງເວົ້າຊ່າງວ່າແທ້. ໄຫ້ແລ້ວແມ່ຕູ້ກໍໄຫ້ຫຍັງນະ ເຈັບແອວ. ໂອ້ຍ ເຈັບຫົວເຂົ່າ ເຮັດຫຍັງບໍ່ເປັນ ຊິຊ່າງປີນີ້ ແອວເນາະ ວ່າໃຫ້ໄປລາວເທີນໆ. ໂດຍ ນີ້ກໍປະມານ 6-7 ໂລພຸ້ນລະ. ໂດຍ ອັນນີ້ຂະໜົມເດີ ມາຝາກຫຼານເດີ. ໂດຍ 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 ເອົາ. ບາດນີ້ ເອົາ ເບິ່ງເດີ ໃຜຢູ່ເທິງເຮືອນນະ ແຖວບໍລິເວນຫັ້ນ ອອກມາກ່ອນເດີ. ໄດ້ຢູ່ບໍ່? ເບິ່ງເດີນ້ອງເດີ ຄ່ອຍເດີ. ມັນໂຄງຫຼັງຄານີ້ມັນຢາກຫັກເດ້ພີ່ນ້ອງເອີຍເນາະ ເພາະສະນັ້ນກະຕ້ອງຄ່ອຍເນາະ. ເອົາ ມື້ນີ້ເຮົາມາພົບເຈີກັນເວລາທ່ຽງພີ່ນ້ອງເນາະ ຢູ່ເຂດຂອງທາງນ້ອງຄຳດີອີກຄືເກົ່າ ແຕ່ວ່າມື້ນີ້ເຮົາຈະມາແກ້ໄຂຊົ່ວຄາວເນາະ ສຳລັບທາງຕໍ່ເຕີມອັນນ່າເຮືອນໃຫ້ລາວໂຕນີ້ພີ່ນ້ອງເນາະ. ພໍດີກະຕອນທີແລກນະ ເຮົາຄິດວ່າຊິເອົາມຸງໂຕເທິງພຸ້ນ ແຕ່ວ່າໂຕເທິງພຸ້ນກໍຢ້ານມັນຫັກມັນພັງແຫຼະພີ່ນ້ອງ ກໍເລີຍແກ້ໄຂໂຕນີ້ແດ່ ເພາະມັນໃກ້ ແລ້ວກະຊ່ວງຊິລວດເລັວແດ່ເນາະ. ມາພີ້ພໍ່ຕູ້ ຈັກຢູ່ບໍ່ນີ້ວ່າເຮົາຊິມາເຮັດຫຍັງໃຫ້ນີ້? ບໍ່ ຈັກຢູ່ບໍ່? ຈັກຢູ່ບໍ່? ຈັກ. ຊື້ຜ້າບັດມາພີ່ນ້ອງເອີຍ ຈຳນວນ ຂະໜາດກໍປະມານ 6 ບໍ່ຄື 6-7 ແມັດແຫຼະ ລອງເພິ່ງເບິ່ງ ໜ້າຈະບິດຢູ່ດອກເນາະ ກວມ ເຮົາດຶງກວມແລ້ວດຶງ ແລ້ວກໍມັດຕອກເລີຍ ພໍໄດ້ຈັ່ງຊີ້ແຫຼະ ເວລາມັນເຂົ້າໄປທາງໃນເຮືອນມັນບໍ່ປຽກເນາະ ໃຫ້ມັນໄຫຼລົງມາພີ້ເລີຍນະ ຄືຫຼັງຄາສັງກະສີຫັ້ນແຫຼະ ຖ້າຊິເອົາສັງກະສີມາໃສ່ໃໝ່ ມັນກໍ ມັນບໍ່ໄດ້ເນາະ ໂຄງຮ່າງມັນນັ້ນແຫຼະ ມີແຕ່ວ່າເຮົາຫາເຊືອກແລ້ວກໍເອົາໄມ້ເຕັງເອົາເນາະ ປະວັດເອົາ. ເອົາແຫຼະພີ່ນ້ອງເນາະ ເບິ່ງນຳກັນເດີເນາະ ພີ່ນ້ອງເນາະ ສະບາຍດີພີ່ນ້ອງນຳກັນອີກເນາະ ພີ່ນ້ອງເນາະ ມື້ຕໍ່ມື້ ວັນຕໍ່ວັນເນາະ ພີ່ນ້ອງເນາະ ອັບເດດ ຖາມຂ່າວຢ້ຽມຢາມໃຫ້ທາງວ່າລຸງ FC ເຮົາໄດ້ຮັບໄດ້ຊົມ ເບິ່ງນຳກັນເນາະ ພີ່ນ້ອງເນາະ. ກະແກ້ໄຂໃຫ້ລາວໂຕນີ້ກ່ອນຫັ້ນແຫຼະພີ່ນ້ອງເອີຍ ພໍດີຕອນນີ້ກະທາງໝູ່ແຊງກະລືມມອງເຫັນໄປພີ່ນ້ອງເອີຍ ແທ້ຈິງເຮົາເອົາຜ້າບັດນັ້ນໄດ້ຢູ່ ພໍດີມີທາງອ້າຍເພິ່ນເປັນ FC ເນາະ ຢູ່ກຸງເທບມະຫານະຄອນພີ່ນ້ອງ ຢູ່ທາງຝັ່ງໄທແຫຼະ ເພິ່ນອອກຄວາມຄິດເຫັນ ແລ້ວເພິ່ນຕີແບບມາ ເພາະສະນັ້ນກໍເລີຍຄິດເຫັນ ໂອ້ ມັນກະໜຶ່ງມາກະງົບກໍບໍ່ໄດ້ຫຼາຍນະພີ່ນ້ອງ. ອັນນີ້ກະຊື້ຜ້າບັດນີ້ກະ 90,000 ກີບເນາະ ກໍເລີຍວ່າ ພໍໄດ້ໃຫ້ລາວຊົນເຊົາຫັ້ນແຫຼະພີ່ນ້ອງເນາະ. ເອົາ ສະບາຍດີນຳບັນດາທາງ ອັນ ເຫັນຢູ່ບໍ່ພີ່ນ້ອງເນາະ ທາງເອື້ອຍປ້ານນຳອີກລອບໜຶ່ງເນາະ. ມື້ວານນີ້ກະພູດຄຸຍນຳກັນສຳລັບທາງເລື່ອງທີ່ດິນທີ່ທາງເນາະພີ່ນ້ອງເນາະ ກະລາຄາກະໂອເຄແລ້ວພີ່ນ້ອງ ແຕ່ວ່າຍັງຂາດງົບເນາະ ງົບກະຍັງເທົ່າເກົ່າເທົ່າເດີມ ທີ່ຜູ້ຊຽງໄດ້ແຈ້ງໄປມື້ວານນີ້ແຫຼະພີ່ນ້ອງເນາະ. ຖ້າວ່າມີມາເພີ່ມອີກຈັກ 5-6-7 ລ້ານ ກະແມ່ນວ່າຫາມື້ວັນເວລາກະຊື້ນຳເອື້ອຍປ້ານ ແລ້ວກະແມ່ນຈັ່ງວ່າກັນຕາມຂັ້ນຕອນຕໍ່ໄປບັດນີ້ພີ່ນ້ອງເນາະ. ແລ້ວກະດຽວຈົບຈາກນີ້ແລ້ວຊິໃຫ້ທາງເອື້ອຍປ້ານໂຍກຍ້າຍໄປທາງອັນອີກຄອບຄົວໜຶ່ງທີ່ວ່າລາວມາຂໍເຂົ້າຫັ້ນບໍ່? ໂດຍ ລາວຢູ່ຢູ່ບໍ່? ໂດຍ ລາວຢູ່. ດຽວຊິ ເພາະວ່າ ລາວຫຼານລາວ ເພາະວ່າບໍ່ຊຽງມີເຂົ້າຢູ່ຈຳນວນໜຶ່ງ ພີ່ນ້ອງ ຊື້ມື້ວານນີ້ ພໍໄດ້ຊ່ວຍເຫຼືອເບື້ອງຕົ້ນນະ ພໍໄດ້ຢູ່ໄດ້ກິນ ເຖິງຈະບໍ່ຫຼາຍ ແຕ່ວ່າພໍໄດ້ບັນເທົາ ຄັນຊິເວົ້າກັນເນາະ. ເອົາ ດຽວຈັ່ງວ່າກັນເນາະ ເຮົາມາເບິ່ງທາງນີ້ກ່ອນ. ເຮົາໄປ ເອົາບັດຂຶ້ນເລີຍແລ້ວເນາະ. ລອງກາງລອງເບິ່ງພີ່ນ້ອງເອີຍ. ດຽວເບິ່ງນຳກັນ ເບິ່ງເດີ ຄ່ອຍເດີ. ຍາວ 6 ແມັດພີ່ນ້ອງເອີຍ. ໄດ້ບໍ່? ແມ່ນຫຍັງ? ງູ. ບໍ່ແມ່ນກິໂກະລະຫວາ? ກິໂກະອັນເຮົາເຫັນມື້ວານນີ້ບໍ່ຈັກ. ເບິ່ງເດີ ມັນໂດດໃສ່ໄດ້ຫະ. ເອົາເບິ່ງ ປົກໄວ້ກ່ອນ. ໂອ້ ເບິ່ງເດີ ເບິ່ງເດີ. ຈັບຄົນລະສົ້ນຫັ້ນແຫຼະ ຄັນເປັນໄປໄດ້ກະ. ເຮົາຈັບຄົນລະສົ້ນກ່ອນ ແລ້ວຈັ່ງດຶງຂຶ້ນໄປເລີຍ. ບິດຢູ່ບໍ່ເນາະ? ອາດຈະນັ້ນຢູ່ດອກ ເພາະວ່າຂະໜາດເຮືອນລາວນີ້ກໍປະມານ 5 ແມັດປາຍ ນີ້ເຮົາ 6 ແມັດ ເຮົາຊື້ມາ ພີ່ນ້ອງ ນີ້ກໍພໍຢູ່ດອກ. ນັ້ນແຫຼະ. ພີ່ຜູ້ໜຶ່ງມາຈັບສົ້ນພີ້ຄັນໄດ້ ມາສົ້ນພີ້ ແລ້ວກໍສົ້ນພຸ້ນຫັ້ນນະ ແລ້ວກໍມັດ ແລ້ວກໍດຶງລົງມາເລີຍບາດນີ້. ມີແຕ່ເຮົາຫັ້ນລະ ຄອຍຫັ້ນລະເນາະ. ບໍ່ປຽກ. ເບິ່ງເດີນ້ອງເດີ ຄອຍເດີ. ໂອ້ຍເນາະ ພີ່ນ້ອງເອີຍ. ແມ່ນ ບອກລາວໃຫ້ຢູ່ແຖວນັ້ນລະ. ເອົາ ໂອເຄ ບາດນີ້ໄດ້ແລ້ວ ປັນຫາແນວມັດເຕັງເທິງໂລດບາດນີ້. ໃຊ້ອັນຄ້ອນຕະປົງຕະປູບໍ່ມີບໍ່? ເບິ່ງເດີນ້ອງເດີ ຄອຍເດ້ ບໍ່ໄປເດ້ທາງນັ້ນ. ນັ່ງຢູ່ຫັ້ນແລ້ວກ່ອນ. ແລ້ວຫະ ເອົາອັນຄ້ອນຕີກັບຕະປູຕອກຈິກໄວ້ຫັ້ນ ແລ້ວກໍ ແລ້ວຈັ່ງທຸງຢູ່ລຸ່ມພີ້ບໍ່ຍາກດອກ ບາດນີ້ເຮົາຈັ່ງຄ່ອຍແປງເອົາ. ໂອ້ ເນາະ ຖືວ່າພໍດີ ກວມບິດພໍດີເລີຍ. ດຶງຂຶ້ນໄປອີກກໍໄດ້ຫະ. ດຶງຂຶ້ນໄປອີກກໍໄດ້ ດຶງເຂົ້າຈົນມັນກະບິດແຫຼະ ປັ່ນແນະນຳບອກລາວແດ່ ດຶງຂຶ້ນໄປອີກໜ້ອຍໜຶ່ງກໍໄດ້. ບໍ່ແຕ່ຄ່ອຍໆໄດ້ ຢ້ານມັນໂຄ້ງເທິງພຸ້ນລະ. ໂອເຄ ເອົາຕະປູມາຕອກເລີຍບາດນີ້. ໃຊ່ ອັນພໍ່ນ້ອງຄຳດີລາວໄປໃສຊະ? ໄປເອົາຕະປູກັບຄຳດີຢູ່ເຮືອນເຮົາ. ອໍ ໂອເຄ ເອົາຊະ ດຽວລໍກ່ອນແປັບໜຶ່ງ ພໍດີເລີຍ. ໂອ້ ເນາະ ຄືຢູ່ເດ້ບາດນີ້ເນາະ. ດຽວຕອກຈິກຫັ້ນ ຈິກຫັ້ນລະກະຈັ່ງມາຕອກຕະລຸ່ມພີ້ ຫາແນວມາເຕັງ ກະຢູ່ໄດ້ລະ. ໃຈລອຍເດັກນ້ອຍ ຄົນເຮົາເຮົາຢ້ານ. ໂອ້ ໄມ້ມັນອັນນັ້ນເນາະ. ຕ້ອງເວົ້າດ້ວຍຄວາມກ້າຫັ້ນນະ ຄືວ່າຫັ້ນນະ. ເນາະ ດຽວເອົາຕະປູມາຕອກແລ້ວກໍຈັ່ງອັນນີ້. ພໍໄດ້ຢູ່. ເອົາໃສ່ຖົງຢາງຫະ. ໃສ່ຖົງຢາງເອົາ. ເອັດ ຢ່ອມ ອັນນ່າ ປະຕູເອົາຕະປູໃສ່ຖົງຢາງ ແລ້ວໂຍນຂຶ້ນໃຫ້ລາວ. ນີ້ໆ ຖົງຢາງຢູ່ນີ້. ກ່ອນ ນີ້ ຕັດເອົາໄມ້ບົກນັ້ນແຫຼະ ຖາກແບບນີ້. ຄັນວ່າຕະປູຕອກສັງກະສີນະ ຊິງ່າຍຢູ່ ມັນເປັນຫົວແບ້ນະ. ເຮົາ ຢູ່ໃນບ້ານນີ້ບໍ່ມີຂາຍເນາະ. ມີຢູ່. ເອົາໄມ້ບົກນະ. ມີຢູ່ບໍ່ໃນບ້ານນີ້? ຫັ້ນໄປເອົາໄປໃສໄປ ມາຈັກ ໄປຜູ້ຕູ້ ບອກລາວໄປເອົາມາຈັກ 10 ພັນນະໄປ ເອົາຕະປູຕອກສັງກະສີ ມັນເປັນແບ້ລະ ໄມ້ນີ້ບໍ່ຕ້ອງຮອງກໍໄດ້ ລາວເອົາຕະປູອັນນີ້ກໍໄດ້. ເອົາ ດຽວລໍອັນຕະປູໂຕເປັນແບ້ມາດີກວ່າ. ເອົາ ເຮົາຕອກຕະປູເປັນແບ້ ຕອກທ້າຍນີ້ກໍຢູ່ໄດ້ລະ ເພາະວ່າມັນຕອກໄມ້ ຢ້ານວ່າຄານຕະລຸ່ມພຸ້ນ ຢ້ານມັນຊິຮັບບໍ່ໄດ້ ຢ້ານມັນຊິຫັກລົງເດ້. ເຮົາເອົາຕະປູຕອກຈິກໆກ່ອນກໍໄດ້ນະ. ແມ່ນ ຕະປູອັນນີ້ຍ່າງ ມັນບໍ່ເອົາໄມ້ຕາບກໍໄດ້ ຢ້ານວ່ານັ້ນກະ. ເອົາ ຫັກແລ້ວໜຶ່ງ. ເອົາຕະປູໝົດແລ້ວພີ່ນ້ອງ ເອົາຕະປູແບ້ຕອກສັງກະສີ ຄ່ອຍຈິກໆລົງມາ ແລ້ວຄ່ອຍດຶງລົງມາບາດນີ້. ເພາະວ່າເຮົາ ໂອ້ ຕ້ອງຄ່ອຍໄດ໋ນີ້ເນາະ ເຮັດແຮງບໍ່ໄດ້ເດ້. ແມ່ນຫຍັງເກາະ? ລາວທາງບ່ອນດິນເຮົາ ຈັກງານຕອນ ຮະ? ມາພີ້ກ່ອນ ມາພີ້ກ່ອນ. ອີຫຍັງເກາະ? ໄປທາງເຊົານີ້ ໄປທາງດິນນີ້ໄດ໋ ຍັງບໍ່ທັນໄດ້ຊື້ຢູ່ ຈະໄປທາງນີ້ໄດ໋ນະ. ໄປຊ່າງເວົ້າຊ່າງວ່າແທ້. ເອົາແລ້ວ ມັນບໍ່ມີເງິນພໍຢູ່ ນີ້ໄປທາງດິນ ເງິນບໍ່ມີກໍບໍ່ໄດ້ໄປຢູ່ຄືເກົ່າຫັ້ນແລ້ວ. ເນາະ ລາວທາງສະບາຍ ເຮົາໄປ ເຮົາໄປດິນເຂົາຢ່າງ ໄປດິນ ກໍເລີຍອັນໄປທາງແລ້ວ ບັດນີ້ຖືກຫຍັງກໍຕອດມືນະ? ຕໍ່ບໍ່? ຕໍ່ ໂອ້ ມີຮາງຕໍ່ບໍ່ຢູ່ຫັ້ນນະ? ໂອ້ ລະວັງເດ້ ມື້ວານນີ້ກໍເຫັນເອື້ອຍຄົນໜຶ່ງ ຕໍ່ບັກໃຫຍ່ໜຶ່ງອັນນັ້ນກະ ແມ່ນ ລະຈູດແລ້ວ ມີຮາງມັນແລ້ວເນາະ ແມ່ນ ຈູດອອກໄປແລ້ວ. ເອົາ ອັນນີ້ດຽວໃຫ້ນ້ອງໆເພິ່ນຄ່ອຍຕອກ ແລ້ວກໍຄ່ອຍດຶງລົງມາ ແລ້ວຄ່ອຍລຳລຽງມາ ແລ້ວກໍຈິກໆ ແລ້ວກໍຢູ່ໄດ້ແລ້ວພີ່ນ້ອງ. ຄ່ອຍຈັບຄ່ອຍໄປຫັ້ນແຫຼະ. ພຸ້ນລະ ຢູ່ເທິງພຸ້ນ. ໝູ່ຄຳດີແຫຼະ ໃສ? ພວກນີ້ໝູ່ຄຳດີແຫຼະ. ອໍ ລຸ້ນດຽວກັນບໍ່? ແມ່ນ. ໂອ້ ແຕ່ເຂົາໃຫຍ່ ເຂົາ ລາວໂຕນ້ອຍໆ. ຄືວ່າສ່ຳກັນນະ ຄືວ່າຜູ້ນີ້ບັດຄືຜູ້ໃຫຍ່ເນາະ. ແມ່ນ ລາວບໍ່ຄ່ອຍເຮັດວຽກ ລາວພັດເຮັດວຽກຫຼາຍ. ໂດຍ ກັບຄົນນ້ອຍໆ ຄືພໍ່ລາວເດ້. ຄັນຊິວ່າກັບຄົນເຮັດວຽກໜັກແລ້ວ ຮ່າງກາຍມັນຢາກນ້ອຍເນາະ. ແມ່ນ ຊິວ່າຊະ. ນັ້ນແຫຼະເນາະ ຄ່ອຍຈິກໄລ່ລົງມາ. ເອົາ ພີ່ນ້ອງ ລະຫວ່າງລໍເບິ່ງທາງນ້ອງໆເພິ່ນກຳລັງຈັບຕອກຜ້າບັດຢູ່ເນາະ. ພໍດີແມ່ຕູ້ເນາະ ພີ່ນ້ອງ FC ເຮົາໜ້າຈະຮູ້ ແລ້ວກະໜ້າຈະຕິດຕາມເນາະ. ຫຼັກໆເລີຍກະທີ່ບໍ່ຕຽງເຮົາເຄີຍຕໍ່ເຕີມເຮືອນຊານໃຫ້ລາວ ແລະ ກ່ອນໜ້າບໍ່ຊຽງກໍເຄີຍຊື້ເຂົ້າໃຫ້ລາວຢູ່ຮ້ານອຶປັນ. ໂດຍ ຖ້າລາວມານັ່ງຂໍເຂົ້ານະ ພີ່ນ້ອງເອີຍ. ຫຼານຫຼາຍບໍ່ມີກິນ ຢ່າເອີຍ ຢ່າເອີຍ ຢ່າເຮັດຫຍັງກໍບໍ່ເປັນ. ໂດຍ ລຸກຂຶ້ນກ່ອນແມ່ຕູ້ ລຸກຂຶ້ນກ່ອນ ລຸກຂຶ້ນ. ເອົາ ລາວລຸກຂຶ້ນນະ ລາວຍ່າງຂຶ້ນມາພີ້ນີ້ເນາະ. ໂດຍ ອັນ ເປັນຈັ່ງໃດຄືຍ່າງມາທາງນີ້? ນະ ແຕ່ແມ່ຕາຢາ ຍ່າງນີ້ເອີຍ ຍ່າງໄປຫາຂໍກິນເຂົ້າ. ໂອ້ ຂໍທຸນຕົ້ນຫຼານກໍຍັງບໍ່ມີ. ຂໍເຮືອນນີ້ເຮືອນນັ້ນນີ້ ລາວກໍບໍ່ມີ. ກໍບໍ່ຕິ ເຮົາພໍດີເນາະ ໝົດ ຕ່າງຄົນຕ່າງບໍ່ມີ. ເຂົາ ຕອນເຂົາມາຂາຍເຂົ້າແລ້ວ ເຮົາຍັງຢູ່ສະຫວັນເດ້. ບັດນີ້ບໍ່ມີເຂົ້າກິນ ບໍ່ມີເຂົ້າຂາຍ. ຕົກຫຼາຍໆ ໄປທາງໃດກໍ ໂດຍ ອັນນີ້ຄືມາດ້ວຍຄວາມບັງເອີນບໍ່ ລາວຂຶ້ນມາເອງອັນນີ້ເນາະ? ໂດຍ. ລາວມາໄຫ້ແລ້ວແມ່ຕູ້ກໍໄຫ້ຫຍັງນະ? ເຈັບແອວ. ໂອ້ຍ ເຈັບຫົວເຂົ່າ ເຮັດຫຍັງບໍ່ເປັນ ຊິຊ່າງປີນີ້. ໂດຍ. ແຕ່ຜົວຕາຍປະ ເຮັດຫຍັງບໍ່ເປັນ. ຫຼານແຄ່ແອວວ່າກິນອັນນີ້ກິນອັນນັ້ນ. ຍ່າເອີຍ ບໍ່ມີລູກຫຼານເອີຍ. ລູກເຮົາກໍເປັນພໍ່ໝ້າຍ ລູກພໍ່ ພໍ່ເນາະ ກັນຊິຕຶມພໍ່ເຂົາບໍ່ມີເກັບ. ໂດຍ. ລູກກໍໄປ ເຮົາກໍໄປຢູ່ນັ້ນ. ເນາະ ເອົາຊະ ຖືວ່າເປັນຮອບທີສອງແລ້ວພີ່ນ້ອງ ໄດ້ພົບເຈີທາງແມ່ຕູ້ລາວ ແລ້ວກະ ແຕ່ວ່າເຮືອນຊານລານຊ່ອງກະຢູ່ພຸ້ນແຫຼະ ບ້ານ ສະທຶມນ້ອຍ ສະທຶມເນາະ ສະທຶມບ້ານນາປອນ. ແຕ່ວ່າບໍ່ໄດ້ໄປຢ້ຽມໄປຢາມເຖິງບ້ານເຮືອນຊານຈັກເທື່ອນະພີ່ນ້ອງເອີຍ. ເອົາ ລາວມາກະທາງບໍ່ຊຽງກະພໍດີເລີຍ ມື້ວານນີ້ຊື້ເຂົ້າແລະຕິດລົດໄວ້ໃນລົດ ແລ້ວ ກໍເລີຍ ເປັນປະຢັດ ນີ້ແຫຼະພີ່ນ້ອງເອີຍ ພົບເຈີທາງແມ່ຕູ້ກໍເລີຍຊິແວ່ງໃຫ້ລາວບາດນີ້ເນາະ. ໂດຍ. ໂອ້ຍເນາະ ໃຈແລ້ວ ຊິເອົາເມືອໄດ້ຢູ່ບໍ່ແມ່? ລູກຮັກແພງແມ່ເຖົ້າ ອ່ອນບົນອ່ອນຍູນ ຕະໜາອ່ອນໄດ້ເງິນໄດ້ຄຳ ອ່ອນລ່ຳອ່ອນລວຍເດີລູກເອີຍ. ໂດຍ ບໍ່ເປັນຫຍັງ ອ່ອນບົນອ່ອນຍູນນະລູກເອີຍ. ອ່ອນໄດ້ເງິນຫຼາຍເດີລູກ. ໂດຍ. ອ່ອນບົນອ່ອນຄົນ ອ່ອນລູກເຈົ້າກະຮັກກະແພງ ເມຍເຈົ້າກະຮັກກະແພງເຈົ້າ ອ່ອນເຈົ້າບົນເຈົ້າຍືນ ຕະໜາບົນຄົນ ອ່ອນລ່ຳອ່ອນລວຍລູກເອີຍ. ໂດຍ ໂດຍ ເອົາ ຫັ້ນແຫຼະ ເຮົາທາງກະບໍ່ມີຫຍັງ ມີແຕ່ເຂົ້ານີ້ແຫຼະພີ່ນ້ອງ ພໍໄດ້ບັນເທົາເນາະ ພໍໄດ້ອຸ່ນພີ່ນ້ອງເອີຍ. ຄັນຊິວ່າກະບໍ່ຫຼາຍ ແຕ່ວ່າກະຢາກແບ່ງກັນຫັ້ນແຫຼະ. ໂດຍ. ບໍ່ມີຫຍັງກິນ. ເອົາໃສ່ນີ້ແຫຼະ ໃຫ້ລາວເອົາເມືອເນາະ ວ່າໃຫ້ໄປລາວ ໂທນໆ. ໂດຍ ນີ້ກໍປະມານ 6-7 ໂລພຸ້ນລະ. ໂດຍ. ອັນນີ້ຂະໜົມເດີ ເມືອຝາກຫຼານເດີ. ໂດຍ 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 ໂດຍ. ໂດຍ ເອົາເມືອໄດ້ຢູ່ລະວ່າເນາະ. ໂດຍ ໂດຍ ເອົາມັດແລ້ວກໍໃຫ້ລາວ ເຈັບແອວນີ້ ເມືອບາດນີ້ເນາະ. ນະ ເມືອກ່ອນ. ໂດຍ ໂດຍ. ເອົາມັດເອົາ ໄປຫາມັນ ຂໍແຕ່ລູກແດ່ລູກເອີຍ. ບາດນະ ອື່ນກໍບໍ່ກ້າກິນ ບໍ່ກ້າຂໍ. ເປຍມານະ ເອົາ ເອົາລະ ແມ່ຕູ້ ເມືອບາດນີ້ເນາະ ເມືອໜຶ້ງເຂົ້າໜຶ້ງນ້ຳ. ຕູ້ນັ້ນປະລົງເມືອແອ່ນ. ໄຫ້ແລ້ວນ້ຳຕາໄຫຼເລີຍພີ່ນ້ອງ ລາວກໍໄດ້. ເອົາ ບໍ່ຊຽງກໍຊ່ອຍເທົ່າທີ່ຊ່ອຍໄດ້ຫັ້ນລະພີ່ນ້ອງເອີຍເນາະ ເຮັດແນວໃດເນາະ. ເອົາ ແມ່ຕູ້ເດີ. ເປຍຄຸຍ. ບາດນີ້ເມືອເນາະ ຄ່ອຍເມືອເດີ. ເມືອເດີລູກ. ໂດຍ ໂດຍ ໂດຍ. ຫຼາຍໆ ຢູ່ດີມີແຮງລູກເອີຍ. ໂດຍ ໂດຍ. ອ່ອນບຸນອ່ອນຄຸນ ສັ້ນ ປ້າຊ່ວຍຈະລະ. ອ່ອນລ່ຳອ່ອນລວຍ. ປ້າຊ່ວຍໝໍຈຸດອກລະກາຕະຢາ. ຊ່ວຍຈຸດອກໃໝ່ ໄປໃຫ້ລູກເຮົາໄປສົ່ງຂ້າງລ່າງ. ອໍ ອັນເຈົ້າເອົາລົດມາແມ່ນບໍ່? ແມ່ນ. ເອົ້າ ລາວຊິຊ້ອນລົດຈັກໄດ້ຢູ່ບໍ່? ໄດ້. ໄດ້. ເຈົ້າເຄີຍນັ່ງລົດຈັກຢູ່ບໍ່? ໂດຍ ລູກນັ່ງ ຄັນຍັງເອົາເຈັບອັນນີ້ ຊ່ອງບ່ອນພັກ ຊ່ອງບ່ອນຢູ່. ອາກິ ເອົານະຊັນເດີງ ຕື້ດົງໃຫ້ເກດນາອຽນຫັ້ນ. ໂດຍ ໂດຍ ເອົາຊະເນາະ ເດີນທາງລູກໄປປັ່ນຊິມາສົ່ງ. ເອົາ ຄ່ອຍເມືອເດີຫຼານເດີ. ເອົາ ແມ່ຕູ້ເດີ ໄປເນາະ. ຢູ່ດີມີແຮງນະລູກ. ໂດຍ ໂດຍ ໂດຍ. ຂອບຄຸນນະລູກເອີຍ. ກະນາກະລູກເຈົ້າກະຮັກແພງເຈົ້າອີກ ກະນາ. ຄັນຮອດລ້ານຮອດ ຕື້ດົງໃຫ້ກະ ຕື້ດົງໃຫ້ ຊ່ວຍຕອນນາຢາງກິນໄປຫຳ. ໂດຍ ໂດຍ. ໄປ ແມ່ຕູ້ ລຸກ ບາດນີ້ຜູ້ຫຼານເພິ່ນຊິເມືອສົ່ງເຈົ້າແລ້ວ ໄປ. ຫັ້ນແຫຼະ ເຮົາກະ ຂອບໃຈລູກເອີຍ. ດຽວມີເວລາຊິໄປຢ້ຽມຢາມຢູ່ເຮືອນຊານດອກເດີ. ໂອ້ ຈັບໄມ້ກັນທ້າວເນາະ ລາວກະ ແຕ່ວ່າຫຼັງລາວກໍຄືສີນູໆເນາະ ຄືເປັນແບບນູໆ ຄືແບບ ອັນນີ້ ຊິຄົດໆ. ເນາະ ຫັນມາເບິ່ງທາງນີ້ກ່ອນ. ປາດໂທ້ ຮຽບຮ້ອຍແລ້ວບາດນີ້. ນີ້ ເອົານ້ຳ ໄດ້ແລ້ວນີ້ເນາະ ປັ້ນເນາະ. ໂອເຄແລ້ວນີ້ກະເນາະ. ໂດຍ ໂດຍ. ໃຊ້ປະຕູຢູ່ໃສ? ຄັກບໍ່ ປະຕູໄດ້ຢູ່ບໍ່? ຄັກ. ຮະ? ຄັກ. ອັນເພິ່ນໄປທາງຫຍ້າພີ່ນ້ອງເອີຍ. ໄປທາງອັນເດີ່ນຍັງບໍ່ທັນໄດ້ຊື້ລົດໂຢ ເຈົ້າທີ່ເພິ່ນໃສ່ມືຫັ້ນນີ້ ໄຂ່ເລິງເນາະ ເປັນນີ້ໄດ໋ ໂດນຕໍ່ຕອດ. ທາງບໍ່ທັນໄດ້ຫຍັງເລີຍ ໜ້ອຍໜຶ່ງກໍຕອດກ່ອນແລ້ວ ເມືອ ຮ້ອຍເນາະ. ໄດ້ແລ້ວມາເລີຍ ໄດ້. ນີ້ແຫຼະ ບາດນີ້ພີ່ນ້ອງ ເຫັນນ້ອງໆເພິ່ນປະກອບ ນີ້ກໍໂອເຄແລ້ວ ບາດນີ້ເວລາຟ້າຝົນມາກໍພໍໄດ້ ມັນບໍ່ປຽກບໍ່ຫຍັງແດ່ ໄດ້ຕາລາງ ຂັບໄປ. ໂອເຄແລ້ວນີ້ກໍເນາະ ໄດ້ລະບາດນີ້ ກໍຊິໄຄກວ່າເກົ່າຢູ່ດອກ. ແລ້ວໆ ໂອເຄ ເອົາ ໂອ້ຍເນາະ ຂອບໃຈຫຼາຍໆນ້ອງເດີ ສະອັນຍານາ ເປັນໝູ່ລຸ້ນດຽວກັບນ້ອງຄຳດີເນາະ. ແມ່ນ ລຸ້ນດຽວເລີຍກັບນ້ອງຄຳດີ. ໂດຍ ແຕ່ເຂົາມີອ້າຍນ້ອງ ຜູ້ນີ້ພໍ່ແມ່ແຂງແຮງ ເຮັດວຽກບໍ່ໄດ້ຫຼາຍປານໃດ. ຄຳດີລາວສູ້ຊີວິດແຕ່ນ້ອຍເລີຍເຮັດວຽກ. ດຽວໆ ບາດເນາະ ໃຊ້ອັນ ມາຢືນຢູ່ພີ້ກ່ອນ ບາດນີ້ຄອບຄົວນຳກັນເບິດສຸຄົນນີ້ ມາຢືນຢູ່ທາງໄອ້ປານນີ້ກໍໄດ້ ນີ້ມາຢືນຢູ່ນະ ທີ່ຍະມາເບິ່ງຢູ່ຫະ ມາຢືນໃກ້ໆກັນພີ້. ຈະຢືນຜູ້ໃດ? ເອົາ ຢືນຫຍັບເຂົ້າມາຢູ່ຫະ ພ້ອມໜ້າພ້ອມຕາກ່ອນ. ຕາກໍບໍ່ເຫັນ ຫູກໍບໍ່ໄດ້ຍິນ ເຊຈຸໄນມາຜູ້ຫາມ. ເອົາ ກະພໍອັນນີ້ເນາະ ພໍ່ຕູ້ເນາະ. ໂດຍ. ໄດ້ຢູ່ດອກເນາະ. ໂດຍ. ເປັນຈັ່ງໃດແດ່ສະ ທາງນ້ອງຄຳດີ ກິນເຂົ້າກິນນ້ຳແລ້ວເນາະ? ໂດຍ. ນະ ກະມີແຕ່ພະຍາຍາມລະວັງແຫຼະເນາະ ບໍ່ໃຫ້ລຸກບໍ່ໃຫ້ຫຍັງເດ້ພີ່ນ້ອງ. ໂດຍ. ເປັນຫຍັງມານີ້ມັນຊິຍາກລຳບາກອີກ. ໂດຍ. ຫຍັບເຂົ້າໄປໃກ້ແມ່ເຖົ້າອີກເດ້ ມັນຫ່າງໂພດ ຈັກໜ້ອຍແມ່ເຖົ້າລົງອຸ້ມອີກແລ້ວນອນນະ. ອັນຟ້າຝົນຕົກໂລດ ອັນນ່າ ແມ່ເຖົ້າຄິດວ່າຫຼານພີ່ນ້ອງເອີຍ. ແມ່ນ. ແມ່ເຖົ້າອາຍະນີ້ນະ ຄິດວ່າລາວນະເປັນຫຼານ ໄປລົງອຸ້ມ ອຸ້ມຈົນຮອດຫົວເອິກລາວ ອຸ້ມຈົນຮອດຫົວເອິກ ບັດຊອດເມືອມາບັດເປັນລູກເຂີຍ ລູກເຂີຍຈົນຕື່ນ. ຢາກອຸ້ມ ຢາກອຸ້ມມັນ ຫຼານໜີຝົນຢູ່ເຮືອນຫັ້ນນະພີ່ນ້ອງ. ໂອ້ຍເນາະ ພີ່ນ້ອງ ປົກກະຕິລາວ ໜຶ່ງມາບັດເຮືອນຊານບັດມືດແດ່ບາດນີ້ເນາະ. ແມ່ນ. ເນາະ ກັບສົ້ນຕະລຸ່ມນີ້ແຫຼະ ຄັນນັ້ນກໍດຶງຕອກອີກຈັກໜ້ອຍເນາະ. ໂດຍ. ນີ້ເພິ່ນດຶງລົງມາຕອກ ເອົາອັນນີ້ ຕະປູຄັນໄດເຮົາກິນນີ້ແຫຼະ. ໂດຍ. ດຽວຕອກຈິກໆໄລ່ນີ້ຈັກໜ້ອຍກໍແມ່ນໄດ້ແລ້ວພີ່ນ້ອງ. ໂດຍ ເພາະວ່າທາງເທິງພຸ້ນເຮົາຕອກຮຽບຮ້ອຍແລ້ວເນາະ. ໂດຍ. ໂອເຄ ໂອເຄຊະເນາະ ໄປຊະເນາະ ມີແຕ່ວ່າມື້ນີ້ກໍເຮົາໄດ້ມາຕໍ່ເຕີມແກ້ໄຂໃຫ້ພໍໄດ້ນີ້ແຫຼະພີ່ນ້ອງເອີຍເນາະ. ໄຄກວ່າເກົ່າຢູ່ດອກບາດນີ້ ຖ້າວ່າຊິເຮັດດີກວ່ານີ້ຫຼາຍກໍບໍ່ໄດ້ພີ່ນ້ອງເອີຍ. ເອົາພໍໄດ້ຢູ່ໄດ້ເຊົາປະມານນີ້ແຫຼະພີ່ນ້ອງເນາະ. ມີແຕ່ວ່າຕອນນີ້ກໍລຸ້ນຊົມລຸ້ນຕິດຕາມເລື່ອງທີ່ດິນທີ່ທາງໃຫ້ລາວບາດນີ້ພີ່ນ້ອງເອີຍ ວ່າຊິມື້ໃດວັນໃດ ວ່າຄວາມຝັນມື້ໃດຊິເປັນຈິງເນາະ. ຕອນນີ້ກໍເຮົາກໍກຳລັງລວບລວມທາງຍອດສົມທົບຢູ່ ກໍຍັງມີຄືເກົ່າຄືເດີມເດີພີ່ນ້ອງເດີເນາະ. ຖ້າວ່າຍອດມາຄົບມື້ໃດກໍແມ່ນວ່າເຮົາພ້ອມຊື້ໃຫ້ລາວ ແລ້ວກໍແມ່ນເຮັດໄປຕາມຂັ້ນຕອນຫັ້ນແຫຼະພີ່ນ້ອງເນາະ. ໂດຍ. ເອົາ ຝາກພີ່ຝາກນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເດີເນາະ. ຄລິບນີ້ກໍຊິໄດ້ຂໍຈົບຄລິບລ່ຳລາໄປກ່ອນ ແລ້ວກໍຈັ່ງ ດຽວຊິໃຫ້ທາງອ້າຍປັ້ນພາໄປເບິ່ງອີກຄອບຄົວໜຶ່ງກ່ອນພີ່ນ້ອງ ທີ່ວ່າລາວຂໍຄວາມຊ່ວຍເຫຼືອ ທີ່ວ່າບໍ່ມີເຂົ້າກິນຫັ້ນນະ. ພີ່ນ້ອງເນາະ ດຽວໄປຕິດຕາມເບິ່ງນຳກັນເນາະ. ໂດຍ. ເອົາ ລາກ່ອນເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີພີ່ນ້ອງເນາະ ມານຳກັນເບິດສູ່ຄູ່ສູ່ຄົນເນາະ. ໄປ ດຽວຈັ່ງວ່າກັນໃໝ່ເຮົາເນາະ. ໂດຍ. ຄັກແລ້ວພີ່ນ້ອງເອີຍ.